ເຊິ່ງສະແດງຄວາມຊົມເຊີຍ ແລະ ກໍສະແດງຄວາມຍິນດີກັບທາງລົດແກ້ວ ອິນທະກຸມານ ນັກແລ່ນລານຈາກທາງປະເທດລາວ ທີ່ສາມາດຄວ້າຫຼຽນຄຳໃນການແລ່ນ 5000 ແມັດ ຢູ່ທີ່ປະເທດສິງກະໂປ ໃນລາຍການແຂ່ງຂັນແລ່ນລານສິງກະໂປໂອເພັນ 2025 ຄັ້ງທີ 85. ການແຂ່ງຂັນລາຍການແຂ່ງຂັນແລ່ນລານສິງກະໂປໂອເພັນ 2025 ຄັ້ງທີ 85 ຈັດຂຶ້ນໃນລະຫວ່າງວັນທີ 24 ຫາ 25 ເມສາ ຢູ່ທີ່ປະເທດສິງກະໂປ. ໃນນີ້ຄະນະນັກກິລາແລ່ນລານທີມຊາດລາວໄດ້ເດີນທາງເຂົ້າຮ່ວມຈຳນວນຫົກຄົນ, ຍິງສອງຄົນ. ສຳລັບນັກກິລາແມ່ນປະກອບມີສີ່ຄົນຄື ນາງລົດແກ້ວ ອິນທະກຸມານ, ນາງເຈນຈິລາ ຂຸນລິວົງ, ທ້າວ ສໍສີ ພົມພັກດີ, ທ້າວ ລຳພອນ ໄຊຍະທີ. ເຊິ່ງຜ່ານການແຂ່ງຂັນ ນາງລົດແກ້ວ ອິນທະກຸມານ ນັກກິລາແລ່ນລານສາວຊື່ດັງຂອງລາວ, ເຈົ້າຂອງຫຼຽນຄຳໃນໄລຍະທີ່ຜ່ານມາກໍບໍ່ເຮັດໃຫ້ຜິດຫວັງ, ສາມາດສ້າງໄດ້ຜົນງານອັນຍອດຢ້ຽມ ດ້ວຍການຍາດຫຼຽນຄຳມາຄອງໄດ້ຢ່າງສະຫງ່າງາມໃນລາຍການແລ່ນ 5000 ແມັດ, ເຊິ່ງໄດ້ສ້າງຄວາມພາກພູມໃຈຢ່າງຍິ່ງໃຫ້ແກ່ຄະນະນຳ, ທີມງານ ແລະ ກໍແຟນກິລາຊາວລາວທຸກຄົນ. ຜົນງານອັນໂດດເດັ່ນນີ້ໄດ້ຢັ້ງຢືນເຖິງຄວາມສາມາດ ແລະ ຄວາມມານະອົດທົນຂອງນັກກິລາລາວໃນເວທີສາກົນເປັນຢ່າງດີ, ທີ່ສືບເນື່ອງມາຈາກຜົນງານລ່າສຸດໃນການແລ່ນລານສິງກະໂປໂອເພັນ 2 ປີຜ່ານມາ ກໍຄື 2023. ໃນຄັ້ງນັ້ນ ນັກກິລາແລ່ນລານລາວແມ່ນສາມາດຍາດໄດ້ສອງຫຼຽນຄຳຈາກນັກກິລາຄົນນີ້ ຄື ນາງລົດແກ້ວ ອິນທະກຸມານ ໄດ້ຫຼຽນຄຳໃນລາຍການ 5000 ແມັດຍິງ ແລະ ໜຶ່ງຫຼຽນຄຳໄດ້ຈາກ 4x100 ປະສົມ.